ມີຫຼາຍຄົນເຂົ້າມາຖາມສຸກວ່າ ຄັນວ່າເຮົາມີງົບ 10 ຫຼຽນ 20 ຫຼຽນ ເຮົາຈະເກັບແນວໃດເພື່ອໃຫ້ເຮົາສາມາດໄດ້ຕາມເປົ້າໄດ້? ຖ້າວ່າເຮົາມີງົບ 10 ຫຼຽນນີ້ ເຮົາມາເກັບເປັນແບບຮອບດຽວເລີຍ ກຳໄລ 5 ຫຼຽນໄດ້ບໍ່? ມັນຍາກເນາະທຸກຄົນເນາະ. ສຸກຢາກແນະນຳເກັບຄືຕາລາງນີ້ເລີຍເນາະທຸກຄົນເນາະ. ໂອເຄ ເຫັນບໍ່? ວິທີການຕັ້ງເປົ້າໝາຍການເກັບໃນ BX Trade ສົມມຸດວ່າທຸກຄົນມີງົບຢູ່ທີ່ 10 ຫຼຽນເນາະ, ທຸກຄົນຈະເອົາກຳໄລຮອບລະ 10% ກໍຄືຮອບລະ 1 ຫຼຽນ, ຫ້າຮອບກໍຖືວ່າເປັນ 5 ຫຼຽນຕໍ່ມື້ ເຫັນບໍ່ທຸກຄົນ? ສະນັ້ນແລ້ວເນາະທຸກຄົນເນາະ, ຖ້າວ່າເຮົາເກັບເປັນຮອບນີ້ຈະດີກວ່າ. ຖາມວ່າໃນມື້ນັ້ນເຮົາເກັບຮອບດຽວ 5 ຫຼຽນໄດ້ບໍ່? ໄດ້, ແຕ່ວ່າມັນອາດຈະຍາກຫັ້ນນະ. ເພາະວ່າຫຍັງ? ເພາະວ່າແນ່ນອນຢູ່ແລ້ວວ່າການເທຣດຂອງເຮົາຈະບໍ່ສາມາດວິນທຸກໄມ້ໄດ້. ສະນັ້ນນີ້ ສຸກຢາກໃຫ້ທຸກຄົນນີ້ລໍຖ້າເຂົ້າຕາມອໍເດີທີ່ວ່າຕົວເອງໝັ້ນໃຈ ແລ້ວກໍຕົວເອງແບບຮູ້ສຶກວ່າມັນຈະວິນ ແລ້ວກໍໃຫ້ທຸກຄົນເຂົ້າເປັນຮອບເນາະ. ສົມມຸດວ່າໃນມື້ນີ້ທຸກຄົນມີຕົ້ນທຶນຢູ່ທີ່ 10 ຫຼຽນແມ່ນບໍ່? ກຳໄລ 10% ຮອບລະ 1 ຫຼຽນ. ຄັນວ່າເຮົາເຂົ້າຫ້າຮອບ ເຮົາກໍຈະໄດ້ຢູ່ 5 ຫຼຽນໃນມື້ນັ້ນ. ເຫັນບໍ່? ເປັນມື້ເຮົາກໍຈະໄດ້ 5 ຫຼຽນ. ແຕ່ວ່າເປັນເດືອນເຮົາກໍມາຄູນໃຫ້ 30 ມື້ກໍເປັນ 150 ຫຼຽນເນາະທຸກຄົນເນາະ. ຄັນວ່າໄລ່ເປັນເງິນເລດປັດຈຸບັນກໍຄື 22,400 ກໍຈະໄດ້ຢູ່ທີ່ເດືອນໜຶ່ງຕໍ່ 3,600,000 ກີບເນາະທຸກຄົນເນາະ. ແຕ່ຖ້າວ່າທຸກຄົນມື້ນີ້ມີງົບຢູ່ທີ່ 30 ຫຼຽນ, ທຸກຄົນຈະເກັບຮອບລະ 10% ກໍຄືຮອບລະ 3 ຫຼຽນ, ເກັບເປັນມື້ກໍຄືຫ້າຮອບຕໍ່ມື້ເນາະທຸກຄົນເນາະ, ທຸກຄົນຈະໄດ້ຢູ່ທີ່ 15 ຫຼຽນ, ເຫັນບໍ່? ຄັນວ່າໄລ່ເປັນເງິນເດືອນກໍຢູ່ທີ່ 450 ຫຼຽນ. ຄັນວ່າຕີເປັນເງິນກີບໃສ່ເລດປັດຈຸບັນກໍຄືໄດ້ຢູ່ 10,800,000 ກີບເນາະທຸກຄົນເນາະ. ສະນັ້ນນີ້ ຖາມວ່າເຮົາເອົາງົບມາ 10 ຫຼຽນນີ້ ເກັບແບບ 5 ຫຼຽນພາຍໃນຮອບດຽວໄດ້ບໍ່? ໄດ້, ແຕ່ວ່າມີໂອກາດເປັນໄປໄດ້ຍາກ. ສຸກຢາກແນະນຳໃຫ້ເກັບເປັນຮອບຫຼາຍກວ່າເນາະ. ມື້ໜຶ່ງສົມມຸດວ່າເຮົາຈະເກັບ 5 ຫຼຽນ, ເຮົາກໍເຂົ້າຫ້າຮອບ ແລ້ວກໍເກັບພຽງແຕ່ຮອບລະ 5 ຫຼຽນ. ສ່ວນເຮົາມີງົບຢູ່ທີ່ 30 ຫຼຽນ ເຫັນບໍ່? ເຮົາຈະເກັບ 10% ແມ່ນບໍ່ທຸກຄົນ? ເຮົາກໍເກັບຮອບລະ 3 ຫຼຽນ, ຫ້າຮອບກໍໄດ້ມື້ລະ 15 ຫຼຽນແລ້ວທຸກຄົນ, ເຫັນບໍ່? ສະນັ້ນຕີເປັນເງິນກີບກໍ ຄັນວ່າເຮົາມີເງິນ ຫຼືວ່າເຮົາມີງົບຢູ່ທີ່ 10 ຫຼຽນເນາະ, ເກັບເປັນມື້ ມື້ລະຫ້າ ເປັນເດືອນກໍ 150 ແລ້ວກໍສາມາດຕີເປັນເງິນກີບຢູ່ທີ່ 3,600,000 ກີບ. ແຕ່ຖ້າວ່າທຸກຄົນມີງົບ 30 ຫຼຽນ, ເກັບຮອບລະ 3 ຫຼຽນ, ຫ້າຮອບຕໍ່ມື້ກໍຈະເປັນຢູ່ ສາມຫ້າ 15 ຫຼຽນເນາະທຸກຄົນເນາະ. ຄັນວ່າພາຍໃນເດືອນໜຶ່ງກໍຈະໄດ້ມາຢູ່ທີ່ 450 ຫຼືວ່າ 10,800,000 ນັ້ນເອງ. ສະນັ້ນເນາະທຸກຄົນເນາະ, ໃນການເກັບກຳໄລນີ້ ສຸກຢາກໃຫ້ເກັບເປັນຮອບຫຼາຍກວ່າ, ເພາະວ່າໃນການທີ່ເຮົາເກັບເປັນຮອບ ນັ້ນໝາຍຄວາມວ່າເຮົາໄດ້ລໍຖ້າຈັງຫວະທີ່ວ່າເຮົາໝັ້ນໃຈພ້ອມ, ບວກກັບລະບົບແຜນຂອງເຮົາ, ບວກກັບເທັກນິກຂອງເຮົາ, ເພາະວ່າເຮົາດົນໆເຂົ້າຕະຫຼາດເທື່ອໜຶ່ງ. ແຕ່ຖ້າວ່າມື້ນີ້ເຮົາເຂົ້າຕະຫຼາດແບບໄປປຶບ ແລ້ວກໍຈະເກັບກຳໄລແບບເອົາບາດດຽວ ຮອບດຽວນີ້ໄດ້ບໍ່? ກໍໄດ້, ແຕ່ວ່າມັນຈະຍາກ. ສະນັ້ນ ສຸກຂໍແນະນຳວິທີການນີ້ເດີທຸກຄົນເດີ. ຄັນວ່າຜູ້ໃດມີງົບກໍສາມາດນຳເອົາງົບຕາມນີ້ເລີຍທຸກຄົນ, ບໍ່ວ່າ 10 20 30 40. ສ່ວນຫຼາຍແລ້ວຄົນເຂົ້າມາໃນຕະຫຼາດນີ້ກໍຈະຢູ່ໃນວົງນີ້ເນາະ. ທຸກຄົນສາມາດນຳເອົາງົບນີ້ ແລ້ວກໍໄປເກັບຮອບລະ